ວັນທີ 28 ພຶດສະພາ 2026 ຢູ່ທີ່ໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ ໄດ້ຈັດງານແຂ່ງຂັນທັກສະວິຊາຊີບເຄືອຂ່າຍແປດແຂວງພາກເໜືອ ຄັ້ງທີ 6 ໂດຍການເປັນປະທານຂອງທ່ານ ວິໄລພອນ ພົມມະຫາໄຊ ຫົວໜ້າກົມອາຊີວະສຶກສາ, ໃຫ້ກຽດເຂົ້າຮ່ວມຂອງທ່ານ ສິງໄຊ ວັນຄຳ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີບັນດາທ່ານທີ່ກ່ຽວຂ້ອງຂັ້ນກະຊວງ, ຂັ້ນກົມ, ຜູ້ຕາງໜ້າຈາກໂຄງການ, ອຳນວຍການ, ຮອງອຳນວຍການ, ພະນັກງານວິຊາການ, ນັກສຶກສາຈາກວິທະຍາໄລ, ໂຮງຮຽນອາຊີວະສຶກສາເກົ້າແຫ່ງ ໃນເຄືອຂ່າຍແປດແຂວງພາກເໜືອ ແລະ ນັກຮຽນ ມສ ອ້ອມຂ້າງແຂວງຫຼວງນ້ຳທາເຂົ້າຮ່ວມ. ທ່ານ ສຸພັດ ຄາຍຄຳ ປະທານເຄືອຂ່າຍອາຊີວະພາກເໜືອ, ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແບບປະສົມແຂວງຊຽງຂວາງ ໄດ້ລາຍງານຄວາມພ້ອມໃນການຈັດການແຂ່ງຂັນທັກສະວິຊາຊີບເຄືອຂ່າຍແປດແຂວງພາກເໜືອ, ເຊິ່ງກຳເນີດເກີດຂຶ້ນມາຈາກສີ່ສະຖານອາຊີວະສຶກສາ ປະກອບດ້ວຍໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ ແລະ ໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວ ໄດ້ຮ່ວມກັນຈັດການແຂ່ງຂັນຄັ້ງທຳອິດຂຶ້ນທີ່ໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ ໃນສົກຮຽນ 2014 ຫາ 2015. ຈາກນັ້ນກໍໄດ້ມີການຂະຫຍາຍອອກຈົນກາຍເປັນການແຂ່ງຂັນລະດັບເຄືອຂ່າຍ. ສຳລັບການຈັດງານແຂ່ງຂັນຄັ້ງທີ 6 ນີ້ ມີຫົວຂໍ້ການແຂ່ງຂັນທັງໝົດເຈັດຫົວຂໍ້ການແຂ່ງຂັນ, ມີນັກແຂ່ງຂັນເຂົ້າຮ່ວມທັງໝົດ 48 ນ້ອງ, ຍິງຫ້ານ້ອງ. ໃນນັ້ນມີສາຂາປູກຝັງ, ເຕັກນິກການສຽບຍອດຕົ້ນໝາກມ່ວງແບບຜ່າລິ້ມ, ສາຂາລ້ຽງສັດ, ເຕັກນິກການທຳມັນໝູ, ສາຂາກໍ່ສ້າງເຄຫະສະຖານ, ເຕັກນິກການກໍ່ຝາໜ້າສິບດ້ວຍດິນຈີ່, ສາຂາຊ່າງໄມ້ເຟີນີເຈີ, ການສ້າງໂຕະກາເຟ, ສາຂາໄຟຟ້າເຕັກນິກຄວບຄຸມໄຟຟ້າແສງສະຫວ່າງດ້ວຍສະວິກສອງທາງ, ສາຂາສ້ອມແປງ, ປ່ຽນແຜ່ນຄາດ ແລະ ກ້ອນຄາດລົດຈັກ ແລະ ສາຂາປຸງແຕ່ງອາຫານ ແລະ ເຄື່ອງດື່ມ, ການເຮັດລາບຊີ້ນງົວໃສ່ໝາກແຄນ, ພ້ອມທັງມີການແຂ່ງຂັນນະວັດຕະກຳຈາກສາມສະຖານອາຊີວະສຶກສາ ຄື ວິທະຍາໄລເຕັກນິກວິຊາຊີບແຂວງຫຼວງພະບາງ, ແຂວງຊຽງຂວາງ ແລະ ວິທະຍາໄລເຕັກນິກວິຊາຊີບແບບປະສົມແຂວງອຸດົມໄຊ. ທັງນີ້ກໍເພື່ອເປັນການຖອດຖອນບົດຮຽນດ້ານດີ, ປັບປຸງດ້ານຄົງຄ້າງໃນການຈັດການຮຽນການສອນຂອງແຕ່ລະສະຖານສຶກສາ, ພ້ອມທັງເປັນການຄັດເລືອກເອົານັກແຂ່ງຂັນຂອງເຄືອຂ່າຍເຂົ້າຮ່ວມການແຂ່ງຂັນທັກສະວິຊາຊີບລະດັບຊາດ, ເພື່ອເປັນການສະແດງຜົນຈາກການຮຽນການສອນຂອງບັນດາສະຖານອາຊີວະສຶກສາ ແລະ ເພື່ອໃຫ້ນັກຮຽນຈາກສາມັນສຶກສາ ຜູ້ເຂົ້າທ່ຽວຊົມງານ ໄດ້ຮຽນຮູ້ ແລະ ສຳຜັດກັບການຮຽນການສອນອາຊີວະສຶກສາຕື່ມອີກ. ໂອກາດດຽວກັນ, ປະທານພິທີໄດ້ພ້ອມກັນຕັດແຖບຜ້າ ແລະ ເປີດປ້າຍງານແຂ່ງຂັນທັກສະວິຊາຊີບເຄືອຂ່າຍແປດແຂວງພາກເໜືອ ຄັ້ງທີ 6 ຢ່າງເປັນທາງການ. ສຳລັບຜົນການແຂ່ງຂັນສາຂາປູກຝັງ ລາງວັນທີ 1 ວິທະຍາໄລເຕັກນິກວິຊາຊີບແຂວງອຸດົມໄຊ, ສາຂາລ້ຽງສັດ ວິທະຍາໄລເຕັກນິກວິຊາຊີບແບບປະສົມແຂວງຊຽງຂວາງ, ສາຂາກໍ່ສ້າງເຄຫະສະຖານ ວິທະຍາໄລເຕັກນິກວິຊາຊີບແບບປະສົມແຂວງຊຽງຂວາງ, ສາຂາຊ່າງໄມ້ເຟີນີເຈີ ວິທະຍາໄລເຕັກນິກແຂວງຫຼວງພະບາງ, ສາຂາໄຟຟ້າເຕັກນິກ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງອຸດົມໄຊ, ສາຂາສ້ອມແປງ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ ແລະ ສາຂາປຸງແຕ່ງອາຫານ ແລະ ເຄື່ອງດື່ມ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງໄຊຍະບູລີ. ໂອກາດດຽວກັນໄດ້ມອບຂອງຂວັນລາງວັນໃຫ້ກັບນັກສຶກສາຜູ້ເຂົ້າແຂ່ງຂັນ ແລະ ຍາດໄດ້ອັນດັບທີ 1, ອັນດັບທີ 2 ແລະ ອັນດັບທີ 3 ຕາມລຳດັບ.